ຢາກຖາມອ້າຍ ອັນນີ້ແມ່ນໂຄງການຂອງນ້ອງມີທີ່ປຶກສາ. ເຈົ້າ. ເຂົາຈະມີຄຸນນະພາບ ຫຼືວ່າສະແຕນດາດຕ່າງຫາກ. ແມ່ນ. ແຕ່ສຳລັບຄົນທີ່ວ່າສ້າງເຮືອນເດ້ ປູ 20 MPA 25 MPA ຫຼື 30 MPA ຫັ້ນນະ. ເຈົ້າ. ໂຕສະລັມນີ້ແທກເທົ່າໃດ? ມັນເປັນລະດັບກາງໆ ເບສິກນະ. ແຕ່ສຳລັບໂຄງສ້າງທີ່ວ່າບໍ່ໄດ້ຮັບນ້ຳໜັກຫຼາຍ ຄືເປັນເຮືອນອາຄານທຳມະດາ ສຳລັບປູນໂຄງສ້າງແທ້ໆ ເພິ່ນໃຊ້ແມ່ນປູນ 25 MPA ຕົວນີ້ເປັນປູນໂຄງສ້າງທີ່ເຮົາໃຊ້ກັບທີ່ວ່າບໍ່ໄດ້ຮັບນ້ຳໜັກຫຼາຍເນາະ. ແຕ່ສຳລັບໂຮງແຮມໃຫຍ່ໆຂະໜາດນີ້ຕ້ອງລະດັບ 30 MPA ຂຶ້ນເມືອ. ໂຕສະລັມຕອນທີ່ວ່າເຈົ້າຂອງເຮືອນເຂົາສັ່ງນຳພວກອ້າຍ ແລ້ວເຂົາຢາກກວດສະລັມ. ເຈົ້າ. ແລ້ວໂຕສະລັມທີ່ວ່າແບບທຳມະດານະ ສົມມຸດ 25 MPA ສະລັມແມ່ນເທົ່າໃດ? ສະລັມນີ້ໝາຍຄວາມວ່າສະເຕັງມັນເນາະ ກຳນົດນີ້ 12 ບວກລົບ ບວກລົບຄື 12 ນີ້ແມ່ນເຮົາຕັ້ງໄວ້ແລ້ວເນາະ ລົບຄວາມໝາຍວ່າຫຼຸດ ບໍ່ໃຫ້ຫຼຸດ 10 ແລ້ວເພີ່ມບໍ່ໃຫ້ເກີນ 14 ບວກລົບ ບວກລົບ 2. ແລ້ວອ້າຍອະທິບາຍໃຫ້ລູກຄ້າໄດ້ບໍ່ວ່າການໃຊ້ສະລັມນີ້ນະ ເວົ້າກ່ຽວກັບຂໍ້ດີຈັ່ງໃດໃຫ້ໂຄງການຫັ້ນນະ? ຕົວນີ້ເນາະ ເຮົາກຳນົດມາເນາະ ສະລັມນີ້ເຮົາໃຊ້ນີ້ນະ ແຕ່ວ່າຄັນມາດຕະຖານແທ້ໆແຫຼະ ຄັນແຂນເທົ່າໃດດີ 10 ຫາ 12 ຖືວ່າໂອເຄ. ຕົວນີ້ຖືວ່າຢູ່ໃນມາດຕະຖານສູງລະ ແຕ່ວ່າສຳລັບໂຄງສ້າງທີ່ວ່າເຮົາໃຊ້ສູງໆ ຫຼືວ່າປູນມັນຕ້ອງໄດ້ເອົາຂຶ້ນສູງຫຼາຍນະ ຄັນເຮົາເຮັດແຂນຫຼາຍ ປະການນຳສົ່ງເຮົາມັນບໍ່ໄດ້. ສະນັ້ນແລ້ວເຮົາຈຶ່ງໄດ້ເພີ່ມສະເຕັງປູນຂຶ້ນຈາກ 30 ເປັນ 35 ຫຼືວ່າເປັນ 40 ແຕ່ວ່າເຮົາເຮັດສະລັມໃຫ້ຫຼາຍຂຶ້ນ ໃຫ້ມັນມີຄວາມແຂງແກ່ນຂຶ້ນຕື່ມ. ແຕ່ວ່າຄັນເຮົາຊິເຮັດແຂນຫຼາຍພັດບໍ່ໄດ້. ແຕ່ກີ້ນ້ອງກໍເຮັດເຮືອນຄືກັນ. ນ້ອງເຫັນວ່າຫຼາຍເຈົ້າຂອງເຮືອນເຂົາບໍ່ຮູ້ຈັກເຕັກນິກທີ່ວ່າກວດປູນແນວໃດ. ຄັນບອກວ່າຫ້ອງແລັບຢູ່ໃສ ເຂົາກໍບໍ່ຮູ້ແມ່ນບໍ່? ແມ່ນ. ຫັ້ນແຫຼະ ນ້ອງຢາກຮູ້ ນ້ອງຢາກໃຫ້ເຈົ້າຂອງເຮືອນສາມາດໃຊ້ວິທີຄ່າວໆ ສາມາດກວດຄຸນນະພາບຂອງເບຕົງເອງໄດ້. ແມ່ນໆ ອັນນັ້ນຈະມີການເກັບຕົວຢ່າງເນາະ. ແມ່ນ. ຈະມີກ້ອນປູນ ຈະເປັນລູກຄິ້ວ ຫຼືວ່າສະໄລເດີ ຈະເກັບໃຫ້ເປັນກ້ອນກົມບໍ່ ຫຼືກ້ອນລຽນ. ຈາກທີ່ເຮົາເກັບແລ້ວເນາະ ແລ້ວເຮົາກໍຈະມາທົດລອງນຳກັນ ມາໜີບເບິ່ງເນາະ ມັນໄດ້ມາດຕະຖານແທ້ບໍ່ ຈາກທີ່ກຳນົດ ຄືສະລັມເຮົາກຳນົດໃຫ້ວ່າ 12 ເນາະ ເຮົາກໍຈັບໂອເຄໄດ້ 12 ແລ້ວເຮົາກໍເກັບຕົວຢ່າງໃຫ້ ຮອດກຳນົດຄື 7 ມື້ 14 ມື້ ແລ້ວກໍ 28 ມື້ເນາະ. ແລ້ວເຮົາພາກັນມາໜີບເບິ່ງ ຄັນວ່າໂອເຄ ຄັນປູນໜີບກໍສະແດງວ່າປູນເຮົາໄດ້ມາດຕະຖານ. ນັ້ນແຫຼະ ແລ້ວກໍຫຼາຍຄົນບໍ່ຮູ້ຈັກສະລັມ. ແມ່ນ. ຄັນກວດສະລັມໄດ້ແລ້ວ ເຮົາກໍໄດ້ຂໍ້ມູນຄ່າວໆວ່າຄຸນນະພາບຂອງຄອນກຣີດນີ້ມັນໄດ້ໂອເຄ. ເຈົ້າ. ສາມາດເທໄດ້ເລີຍ. ຊຸດກ່ອນເນາະ ພວກນ້ອງກວດບໍ່ໄດ້ ພວກນ້ອງຕ້ອງຕີກັບຄືນ ຈັ່ງໃດກໍຢ່າ. ແມ່ນ ຖ້າວ່າສະລັມບໍ່ໄດ້ ມັນແຫຼວໂພດບໍ່ ຫຼືວ່າມັນແຂນໂພດ ບໍ່ໄດ້ຕາມທີ່ເຮົາກຳນົດ ສະແດງວ່າປູນທີ່ຜະລິດອອກມາຈາກໂຮງງານຫັ້ນບໍ່ໄດ້ຄຸນນະພາບ ເຮັດບໍ່ໄດ້. ຢາກຮູ້ວັດສະດຸກໍ່ສ້າງທີ່ດີ ຢ່າລືມມາດາມເລັກ.